ສະບາຍດີທຸກໆທ່ານ. ໃນຄລິບວິດີໂອນີ້ຈະມາສອນກ່ຽວກັບການເຕີມບັດຮັບເປີເຊັນ ແລະກໍເຕີມງ່າຍເນາະ, ເຕີມໃນໂທລະສັບ. ແຕ່ເຮົາຈະເຕີມບັດໃນໂທລະສັບໄດ້, ເຮົາກໍຕ້ອງມີແອັບ BCL One ຄືແອັບໃດເນາະ, ຄືແອັບໂຕນີ້. ຖ້າບໍ່ມີແອັບໂຕນີ້ກໍຈະບໍ່ສາມາດເຮັດໄດ້ຄືກັນ. ແລະທຸກໆທ່ານທີ່ວ່າມີແອັບໂຕນີ້ແລ້ວເຕີມ ເປັນຫຍັງຈຶ່ງວ່າບໍ່ໄດ້ເປີເຊັນ? ແລະຄືເຂົາໂຄສະນາວ່າເຕີມບັດຜ່ານແອັບໂຕນີ້ໄດ້ເປີເຊັນເນາະ, ກໍຄືມັນຈະມີແອັບອີກໂຕໜຶ່ງມາເພີ່ມໃສ່ ສົດໃສນີ້ມາ ໂດຍທີ່ເຮົາໄປເຕີມໃນແອັບສົດໃສນີ້, ແຕ່ເຮົາຈະໄປຊຳລະເງິນຜ່ານ BCL One ໂຕນີ້ເນາະ. ແອັບ BCL One ນີ້ແມ່ນແອັບຫຍັງ? ຄືແອັບ BCL One ນີ້ຈະເປັນແອັບຂອງທະນາຄານການຄ້າ. ຖ້າຜູ້ໃດມີບັນຊີໃນທະນາຄານການຄ້າກໍສາມາດໄປຕິດຕັ້ງແອັບໂຕນີ້ໄດ້ເລີຍເນາະ, ຈະຕັ້ງດ້ວຍຕົວເອງ ຫຼືວ່າຈະເອົາໄປພະນັກງານຢູ່ໃນທະນາຄານເຂົາຕັ້ງໃຫ້ກໍໄດ້. ໃນຄລິບວິດີໂອນີ້ມາສອນກ່ຽວກັບການເຕີມບັດ ຫຼືວ່າເຕີມມູນຄ່າໂທໂດຍຮັບເປີເຊັນຄືນ, ແຕ່ວ່າຕ້ອງມີສອງແອັບໂຕນີ້ເນາະ, ຄືແອັບ BCL One ກັບໄຊ, ສອງແອັບນີ້ຈຶ່ງຈະເຮັດໄດ້ເນາະ. ໃນຄລິບນີ້ຈະມາສອນຕັ້ງແອັບສົດໃສກ່ອນເນາະ. ເຮົາຕັ້ງໄດ້ແອັບສົດໃສແລ້ວ ເຮົາຈຶ່ງໄປສອນວິທີການເຕີມບັດ ວ່າເຮົາຈະເຮັດຂັ້ນຕອນແນວໃດເນາະ ເພື່ອຈະໄດ້ເປີເຊັນຄືນເນາະ. ເອົາ ຖ້າຜູ້ໃດສົນໃຈ ແລ້ວກໍຢາກຈະເປັນຜູ້ໜຶ່ງທີ່ວ່າເຕີມບັດໃນໂທລະສັບງ່າຍໆ ໂດຍທີ່ບໍ່ໄດ້ຍ່າງອອກໄປຊື້ຈາກຕະຫຼາດ, ກໍຂໍໃຫ້ເບິ່ງຄລິບວິດີໂອນີ້ໃຫ້ແຕ່ຕົ້ນຈົນຈົບ ກໍຈະເຮັດໄດ້ດ້ວຍຕົນເອງ. ໄປເບິ່ງກັນເລີຍເນາະ. ເຂົ້າໄປທີ່ Play Store ກ່ອນເນາະ. Play Store ເຂົ້າໄປທີ່ Google ຄົ້ນຫາ ຂຽນຄຳວ່າ ສົດໃສ ສົດໃສ Plus ສົດໃສ Plus ແອັບໂຕນີ້ເນາະ, ຕິດຕັ້ງໄປເລີຍ ຕິດຕັ້ງ ຍອມຮັບ. ໄດ້ແລ້ວເນາະ. ເຂົ້າໄປປຶບ ມານີ້ຈະເຂົ້າໄປທີ່ JJ ເນາະ, ເຂົ້າສູ່ລະບົບ ຫຼືວ່າລົງທະບຽນກ່ອນເນາະ. ລົງທະບຽນປຶບເຂົ້າໄປ ຢູ່ນີ້ມັນຈະມີຢູ່ສອງຢ່າງ, ຢູ່ນີ້ຈະລົງທະບຽນດ້ວຍເບີໂທລະສັບ, ຂຽນເບີໂທລະສັບໃສ່ນີ້ 20 ແລ້ວຕາມດ້ວຍເບີຂອງທ່ານໃສ່ນີ້ເນາະ. ເມື່ອສຳເລັດແລ້ວສົ່ງໄປທີ່ນີ້ເນາະ, ສົ່ງລະຫັດ OTP. ເຂົາຈະສົ່ງຂໍ້ຄວາມມາແລ້ວເນາະ. ປຶບ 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 ລົງມາ. ຂໍ້ຄວາມທີ່ເຂົາສົ່ງມາຈະເປັນໂຕນີ້ 2657 ນີ້ເນາະ, ເປັນ 265771. ກໍໄປທີ່ ໄດ້ແລ້ວເນາະ, ມັນເຂົ້າມາທີ່ເບີຂອງເຮົາ. ໄປຕັ້ງຄ່າຢູ່ໃນກ່ອນເນາະ. ຕອນນີ້ໃຫ້ຂຽນ ທຳອິດນີ້ໃຫ້ຂຽນຊື່ຂອງທ່ານໃສ່ນີ້ເນາະ, ຈະຂຽນຊື່ແນວໃດ ຊື່ທ່ານແນວໃດ ຂຽນໃສ່ນີ້. ຂຽນແລ້ວກໍມາໃສ່ເລກຜູ້ແນະນຳເນາະ, ເລກຜູ້ແນະນຳນີ້ໃຫ້ໃສ່ເລກຕາມໂຕນີ້ເນາະ 90870664 ໂຕນີ້ເນາະ, ແລ້ວກໍໄປບັນທຶກໄປເລີຍ. ໂອເຄ ສຳເລັດແລ້ວ ຕົກລົງ ໄດ້ແລ້ວເນາະ. ມັນນີ້ອອກມາ ໜ້າຕາຈະເປັນແບບນີ້ເນາະ. ແລ້ວຖ້າວ່າຢາກໄປເຕີມບັດກໍໄປເຂົ້າໃນເມນູໂຕນີ້ເລີຍເນາະ, ເມນູເຕີມມູນຄ່າໂທໂຕນີ້ເລີຍເນາະ, ເຂົ້າໄປໃນບລັອກໂຕນີ້ເລີຍ. ແອັບຜູ້ໃດທີ່ອອກມາບໍ່ເປັນພາສາລາວເນາະ, ມັນຈະໄປປ່ຽນພາສາຢູ່ເທິງນີ້ເນາະ. ຄລິກເຂົ້າໄປເລີຍເນາະ, ເຂົ້າໄປໃນເຕີມມູນຄ່າໂທ. ມາຮອດນີ້ ເຮົາສາມາດເຕີມບັດໄດ້ ລາວໂທລະຄົມກໍໄດ້ເນາະ, T Plus ETL ຫຼືວ່າ Unitel ເນາະ, ໄດ້ໝົດ. 20 ແລ້ວຕາມດ້ວຍໝາຍເລກໂທລະສັບຂອງທ່ານເນາະ. ມາເຂົ້າໃນໂຕສີຟ້າເນາະ ວ່າຕໍ່ໄປເນາະ. ມາຮອດນີ້ໃຫ້ເຮົາເລືອກວ່າເຮົາຈະເຕີມເທົ່າໃດເນາະ, ມີ 5000 10,000 20,000 25 50 ຮອດແສນໜຶ່ງ. ເຮົາຈະເຕີມເທົ່າໃດກໍໄດ້ 10,000 ກົດໃສ່ 50. ມາຮອດນີ້ເຂົາຈະວ່າໃຫ້ເຮົາຊຳລະຜ່ານ BCL One ເນາະ, ໂຕສີຟ້າຢູ່ລຸ່ມສຸດນີ້ ເຂົ້າໄປ. ຍັງຢູ່ເນາະ. ໂອເຄ ຮອດນີ້ຈະສຳເລັດແລ້ວ. ເຕີມແລ້ວເຮົາຈະມາເບິ່ງຄະແນນຢູ່ໃສເນາະ ໃຫ້ໄປເບິ່ງຢູ່ເທິງສຸດພີ້ ຢູ່ໂຕນີ້ເນາະ ເຈໆ ສຸດພີ້. ຈະຂຽນວ່າເບິ່ງຄະແນນ ຄລິກເຂົ້າໄປ ແນ່ ໄດ້ມາຄະແນນ 500 ຄະແນນເນາະ. ເຮົາເຕີມ 10,000 ໄດ້ 500 ໃນແອັບໂຕນີ້ເນາະ ເຕີມໄປ 10,000 ໄດ້ 500 ເຕີມ 20,000 ໄດ້ 1,000 ກີບເນາະ ຕາມທີ່ເຮົາເຕີມໄປ. ແລະ ທຸກໆຕົ້ນເດືອນເຂົາຈະໂອນເງິນເຂົ້າບັນຊີຂອງເຮົາເລີຍເນາະ ໂດຍກົງເລີຍ. ຈະມີ 1,000 ຄືດຽວນີ້ຂ້ອຍມີຢູ່ 1,000 ກັບ 300 ເນາະ ແຕ່ວ່າຕົ້ນເດືອນເຂົາຈະໂອນເຂົ້າໃນບັນຊີເລີຍເນາະ. ເອົາ ສຳລັບມື້ນີ້ຈະມາສອນກ່ຽວກັບແອັບໂຕນີ້ງ່າຍໆແບບນີ້ໃຫ້ກ່ອນ. ຖ້າຜູ້ໃດສົນໃຈກະລອງໄປດາວໂຫຼດໃຊ້ເບິ່ງເນາະ ມັນກໍງ່າຍສະດວກ.